ອົາຕິບໃຫ້ນ້ອງເພິ່ນກ່ອນທ່ານຜູ້ຊົມ. ອີ່ຫຼ້າ ເອົາເດີ ໃສ່ກະເປົາ ອັນນີ້ໃຫ້ໂຕສ່ວນໂຕເດີ. ຈູດແລ້ວ ຈູດແລ້ວ. ບຸນທຳເອີຍ ຈັບຕາຈອງມອງຕະເບິ່ງ ພີ່ນ້ອງ ຈັບຕາຈອງມອງຕະເບິ່ງ ກຳລັງຈຸຈຸຈິຈິ ໂອ້ຍ. ຕອນນີ້ເພິ່ນກຳລັງຕຽມຊິຟ້ອນເນາະ ບົດຟ້ອນຂອງຫຼານນ້ອຍປະຖົມບ້ານນາປອດ ທ່ານຜູ້ຊົມເນາະ ແລະກະມີບົດຟ້ອນຂອງສາວໆພ້ອມ ຂອງຊົນເຜົ່າຜູ້ໄທ. ນີ້ເລີ່ມຟ້ອນແລ້ວພີ່ນ້ອງ ເລີ່ມຟ້ອນແລ້ວ. ອະໄລຄືຄຸ້ນໜ້າ ມີແມ່ນບໍ່ມື້ວານນີ້? ເອົາບໍ່ໄດ້ ພີ່ນ້ອງ ງາມກະດອກ. ງາມເດີຜູ້ນີ້ເດີ ລືມຊື່ແລ້ວ. ພາມີ ພາມີ ນ້ອງພາມີ. ກຳແພງເນາະ. ຟ້ອນເຂົ້າກັບສຽງກອງສະໄນທີ່ເພິ່ນຕີຢູ່ຝັ່ງນັ້ນ. ຜູ້ເກັ່ງເລີຍ ສຽງດົນຕີຢູ່ຄົນລະຟາກ. ຂອງພາມີ ບັງເອີນເຫັນລາວອີກມື້ນີ້ ມື້ວານນີ້ກໍເຫັນລາວ ຕາຮັກຕາແພງກັນ. ເປັນບົດຟ້ອນ ເຮົາກໍເກັບພາບໄປເລື້ອຍໆ. ຟ້ອນກໍເລີຍມີໄດ້ອາລົມໄປເລີຍ ພໍ່ແມ່ພີ່ນ້ອງເອີຍ. ກອງຢູ່ຄົນລະຟາກຝັ່ງເນາະ. ແລ້ວກອງຢູ່ເຄີນີ້ ຟ້ອນງາມກວ່ານີ້ລະເນາະ. ນ້ອງພາມີ ແຕ່ກໍເກັ່ງເດ້ ເພິ່ນຟ້ອນບໍ່ມີສຽງດົນຕີໃກ້ໆກໍໄດ້. ໂອ້ ມີແຕ່ຜູ້ງາມໆເນາະ ສາວຜູ້ໄທບ້ານນາປອດ. ສາວຜູ້ໄທເດີ ໄທບ້ານນາປອດ ແລ້ວກໍມາທີ່ປຸກ ຟ້ອນງາມເນາະ. ສຽງກອງຢູ່ບັກໄກໆໜຶ່ງກໍໄດ້ຍິນເນາະ. ເອົາ ເຍີບ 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 ຟ້ອນງາມໆໄດ໋ ຟ້ອນງາມໆໄດ໋. ເອົາໜ້ອຍ ເພິ່ນຈົກຕາເດ້ເນາະ ກ່ອນ ເອົາຕິບໃຫ້ນ້ອງເພິ່ນກ່ອນທ່ານຜູ້ຊົມ. ອີ່ຫຼ້າ ເອົາເດີ ໃສ່ກະເປົາ ອັນນີ້ໃຫ້ໂຕສ່ວນໂຕເດີ ໃຫ້ກຳລັງໃຈນ້ອງເພິ່ນ ນ້ອງພາມີ ບ້ານວັງຫີນ. ປິ່ນໄປທາງໃດກໍເຫັນແຕ່ທີມງານຕົວເອງ. ເຫັນແຕ່ຢູ່ທຸກທີ່. ຕື່ນເອົາເອງນະບັດນີ້. ເພາະວ່າຈັກໜ້ອຍຊິຂຶ້ນໄປທີ່ສອງຈອກ ເອົາສອງເປັນສີ່ບາດນີ້. ຫຼັງຈາກທີ່ບໍ່ເວົ້າຫຍັງເດ້ ເຂົາກໍບໍ່ໄປເວົ້າ ໄຫຼເລີຍນະ ໄຫຼເລີຍ. ຫ້ວຍ ໄດ້ເຂົ້າໄປໂຫ້ນຳເຂົາບໍ່ໄດ້ເລີຍ. ອາຈານມີບໍ່ສີ່ ໂດຍ ສະບາຍດີເດີ ບ່າວຈ່ອຍຊົນນະບົດລາວ. ເພິ່ນແຫ່ບັ້ງໄຟ. ເພິ່ນແຫ່ອີກຈັກໜ້ອຍ ເພິ່ນກໍຊິເອົາບັ້ງໄຟໄປຈູດ ເຮົາຊິໄປເບິ່ງເພິ່ນຈູດບັ້ງໄຟອີກເນາະ ຫຼືວ່າຈູດບັ້ງໄຟແລ້ວຄົບງານວົງດົນຕີມື້ແລງເນາະ. ໂອ້ ສາໄກ່ກໍມາອີກ. ອ້າວ ມີການໂອນໄປໂອນມາອີກເນາະ ເນາະ. ໂອ້ IAK ເລີຍ ປ້ອງກັນບ້ານ ທຳມະດາເດ້ ຢູ່ເມືອງລາວນີ້ ຜູ້ໃດຫຶງກໍຖ່າຍ AK ຟາດໜ້າເລີຍເນາະ. ອ້າວ ບາດນີ້ທ່ານຜູ້ຊົມ ແຫ່ອອກພຸ້ນແລ້ວບາດນີ້. ແຫ່ອອກຫ່າງໄປຈູດແລ້ວບາດນີ້. ວ້າໂຕ້ ບຸນບ້ານເລີກກໍເຫັນອັນນີ້ເນາະ ພິລຶກອີ່ຫຼີ ຮອດທຸກບຸນ. ມາແຕ່ເຊົ້າບໍ່ລະ? ມາແຕ່ 11 ໂມງ. ຜູ້ໜຶ່ງຫຼືຜູ້ສອງຫຼືຜູ້ສາມນີ້ທາງຫຼັງນະ? ສອງ. ຜູ້ສອງ ໜຶ່ງກັບສາມໄປທາງໃດລະ? ເຂົ້າໄປກ່ອນແຫຼະ. ມື້ວານນີ້ຢູ່ບ້ານສອງຫ້ອງນະ ເຂົ້າວົງດົນຕີພ້ອມບໍ່? ບໍ່ ມີແຕ່ເລາະຊື່ ໄປຄາວດຽວນີ້ກໍມາ. ອັນນີ້ແຫຼະເຂົາຈຶ່ງວ່າຜູ້ສາວຂາເລາະເນາະ ແມ່ນແທ້ແຫຼະອັນນີ້ນະ. ໂອ້ ສົມຊື່ອີ່ຫຼີ ສາວຂາເລາະ. ລືມຊື່ແລ້ວ ຊື່ໃດກໍທາງນີ້ນະ? ສຸກ. ຮະ? ຊື່ສຸກ. ນ້ອງສຸກ ບ້ານ ກຸດແຄນ. ບ້ານກຸດແຄນ ນີ້ນ້ອງສອງ ບ້ານກຸດແຄນ. ຈັບຂະໜາດຜູ້ສາວຂາເລາະ ໂດຍແທ້. ໂອເຄລະ ຂອບໃຈ ຂອບໃຈ. ສວຍແທ້ ຜູ້ສາວບ້ານໃດເນາະນີ້ເນາະ? ບ້ານນາທົ່ມ. ສະບາຍດີລະ ບ້ານນາທົ່ມ ບ້ານນາທົ່ມເນາະ. ມາແຕ່ເຊົ້າບໍ່ລະ? ຫາກໍມາຮອດເມື່ອກີ້ນີ້. ແນະ ບໍ່ທັນເຂົາແຫ່ຊ້ຳເນາະ ຕາມມາເບິ່ງເຂົາຈູດບັ້ງໄຟຊະເນາະ. ໂດຍ. ຊື່ໃດລະ? ຊື່ອິນ. ຊື່ໃດກໍ? ອິນ. ນ້ອງອິນ ບ້ານນາທົ່ມ ທ່ານຜູ້ຊົມ ບ້ານນາທົ່ມ. ໄປທາງໃດບ້ານນາທົ່ມນະ? ຄືບ້ານຫຍັງ? ບ້ານຫຍັງວະ? ທາງວັງໄຫ. ໂອ້ ຕ້ອງມາແຕ່ເມືອງພຸ້ນແຫຼະຊະເນາະ ວ່າເນາະ. ໂດຍ. ກໍໄກເດ້ແຕ່ພຸ້ນ ໄກເຕີບ ໄກເຕີບເນາະ. ມາກັບຜູ້ໃດນະ? ມາສອງຄົນ. ມາສອງຄົນນີ້ ບໍ່ມີຜູ້ບ່າວມານຳຕິ ຫຼືບໍ່ໄດ້ນັດຜູ້ບ່າວຕິ? ບໍ່ມີ. ປ້າ ຢາກໄປຈອບ ຢາກໄປຢາມເຮືອນເພິ່ນເດ້ເນາະ ບ້ານເພິ່ນເດ້. ຂໍເຟສໜ່ອຍເດີ ດຽວອ້າຍຊິໄປຖ່າຍຢູ່ເຮືອນ. ຊື່ເຟສແນວໃດ? ນ້ອງອິນ. ນ້ອງອິນ ຕົວລາວຕົວໄທ? ຕົວລາວ. ໂອເຄ ດຽວຈະພິມຫາ ດຽວພິມຫາກ່ອນ ດຽວໄປຢາມເພິ່ນບ້ານນາທົ່ມ. ເຄີຍໄປແຕ່ດົນ. ອາລະ ພິມໃຫ້ນະ. ຂໍໄວ້ມື້ໜ້າໄປຢາມເພິ່ນ. ຜູ້ນີ້ເດ້ ຢູ່ບ້ານໃດລະ? ນາທົ່ມຄືກັນ. ຄືກັນ. ເຈົ້າຊື່ໃດ? ຊື່ແຫວນ. ນ້ອງແຫວນ. ຍັງຮຽນຢູ່ບໍ່? ອອກແລ້ວ. ໂອ້ ເພິ່ນຫາເລີຍ. ຂໍເຟສຜູ້ສາວກ່ອນ. ໂອ້ ເກືອບປິດຈົນຕົວເອງ. ປິດໜ້າມາພີ້ນີ້. ເຫັນຢູ່ບໍ່? ສະບາຍດີ. ເຫັນບໍ່? ໂດຍ ສະບາຍດີ. ຄັນຄົນແຫວນ ນາທົ່ມ ບໍ່ຖະໜັດຕົວນີ້. ຄັນບໍ່ເຫັນແລ້ວກະເອົາໂທລະສັບຊຸມເຈົ້າມາຄົ້ນຫາເຟສອ້າຍ ຈະເຫັນໄວບໍ່? ໂອ້ ຜູ້ຈົບຜູ້ງາມເລີຍເນາະ. ມີຄູມານຳຕິ ມີເນາະ. ເຫັນແລ້ວບໍ່? ອ້າໂຕ ເຟສເຈົ້າບໍ່ນີ້? ໂອ້ຍ ເຟສເພິ່ນໄດ້ນີ້ໄດ໋. ໄດ້ເລີຍວ່ານີ້ ນ້ອງອິນ ນ້ອງອິນ ບໍ່ຄາດຫວັງ ບໍ່ຜິດຫວັງ ບໍ່ຄາດຫວັງ ບໍ່ຜິດຫວັງ. ໂຕຄັກເລີຍ. ເຟສເຈົ້າເອງບໍ່ລະ? ພີ້ໆ ຜູ້ນີ້ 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 ຜູ້ຈົບຜູ້ງາມ ເສື້ອດຳນີ້ ນ້ອງອິນ ນ້ອງອິນ ບ້ານນາຖົມ. ດຽວຊິໄປຢາມແລ້ວສຳ ໄປ ເຈົ້າກໍມາໄກເນາະ. ມາຈັກໂມງ? ຫາກໍມາຕອນ 1 ໂມງນະ. ໃຊ້ເວລາເທົ່າໃດມາຮອດນີ້? ໄດ້ບໍ່ຊົ່ວໂມງໜຶ່ງ? 20 ປາຍ 20 ປາຍນາທີ. ປ້າ ຂັບໄວເຕີບເນາະ. ຊິງເປັນຊິງເນາະ. ອໍ ຊິງເປັນຊິງ ເສັ້ນທາງໄກເຕີບເດ້ ແຕ່ນາຖົມມານີ້. ຂອບໃຈຫຼາຍໆເດີ. ເບິ່ງບັ້ງໄຟນຳດຽວ ເດີ ບັ້ງໄຟລວມຢູ່ພີ້ເດີ ຕຽມຈູດແຫຼະ. ບັ້ງໄຟນີ້ເຮັດເອງເລີຍ ພໍ່ແມ່ພີ່ນ້ອງເອີຍ. ມາເບິ່ງວ່າມັນຊິຂຶ້ນດີບໍ່ ຫຼືແບບໃດ. ມາເບິ່ງນຳກັນ ບັ້ງໄຟເຮັດເອົາເອງ ປະດິດເອງ. ໂອ້ ເຮົາມາຕິດຕາມນຳກັນທ່ານຜູ້ຊົມ ມັນຊິຂຶ້ນຄັກຂຶ້ນສູງສ່ຳໃດ. ປົກກະຕິບັ້ງໄຟນີ້ເຂົາເຈົ້າຈະຊື້ເອົາ ແຕ່ລະເມືອງເອົາເນາະ ຊື້ເອົາທີ່ວ່າສ້າງບັ້ງໄຟເຮັດໂດຍຕົງ ຮັບປະກັນບໍ່ແຕກບໍ່ຫຍັງທ່ານຜູ້ຊົມ. ແຕ່ນີ້ບໍ່ຮູ້ວ່າຊິຮັບປະກັນບໍ່ເນາະ ມາຕິດຕາມເບິ່ງນຳກັນ. ບັນຍາກາດຄົນຫຼາຍຄັກເລີຍ ຄົນມາຖ່າຍເບິ່ງ. ມັນກໍຂຶ້ນເອົາໄວ້ເດີພີ່ນ້ອງເດີ. ແຍ່ໄມ້ບາດນີ້ ຂະນອນໄປ ຈ້າ. ບັ້ງໄຟຂອງທ່ານບຸນເພັງມາຈາກນະຄອນຫຼວງວຽງຈັນຄືເກົ່າເນາະພີ່ນ້ອງເນາະ. ເພິ່ນຈູດນີ້ ເອົາກະບອງທີ່ເພິ່ນໄຕ້ໝົດຄືນໝົດເວັນນະທ່ານຜູ້ຊົມເນາະ ເອົາໄປຈູດເນາະ ບໍ່ໄດ້ເອົາກັບໄຟບໍ່ ຫຼືວ່າຊັອດເອົາເດ້ທ່ານຜູ້ຊົມ. ເອົາມາຕິດຕາມນຳກັນວ່າຊິເປັນແນວໃດ. ອ້າວ ເລີ່ມຈູດແລ້ວພໍ່ແມ່ພີ່ນ້ອງ ມາລຸ້ນນຳກັນ. ບັ້ງໄຟນີ້ມີສິດແຕກນະວ່າຊັ້ນຊະ ສ່ຽງແຕກສູງ. ເອົາ ບັ້ງໄຟນີ້ບໍ່ໄດ້ຖອດຫົວຖອດຫາງອອກເລີຍເດ້ທ່ານຜູ້ຊົມ ບໍ່ໄດ້ແກະອັນນັ້ນອອກເລີຍ. ໂອ້ ນະຄອນຫຼວງວຽງຈັນເນາະ. ໂອ້ຍ ເອົາ ບັ້ງໄຟໃຫຍ່ຂຶ້ນແລ້ວທ່ານຜູ້ຊົມ. ຄັນມັນບໍ່ຂຶ້ນ ຝົນກໍຊິຕົກເນາະ. ເອົາລົງຕົມເດີ. ບັ້ງໄຟກັບບັ້ງໄຟເຮັດເອົາເອງໄດ໋. ຈ້າ. ຈູດແລ້ວ ຈູດແລ້ວ. ຈັບຕາຈ້ອງມອງກະເບິ່ງພີ່ນ້ອງເດີ. ອັນຕະລາຍເດ້ທ່ານຜູ້ຊົມ ບັ້ງໄຟເຮັດເອງ. ກຳລັງຊິຈີ້ກັນຢູ່ດຽວນີ້. ລໍພີ່ນ້ອງ ລໍເບິ່ງ. ໂຕວາສະໜາຊະຕາປີນີ້ນີ້ ສົມ ທັງພະສາຍຄຳ ເດີນທາງມາຈາກບ້ານນາຂຸງ ເມືອງໄຊທານີ ນະຄອນຫຼວງວຽງຈັນ ແມ່ດົງ. ຂຶ້ນຄັກປານຫຍັງເພິ່ນວ່າ. ແລະປີນີ້ກໍໄດ້ ຈ້າ. ໂອ້ຍ ມ່ວນ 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 ເພິ່ນວ່າ ຂຶ້ນໄປແລ້ວບັ້ງໜຶ່ງ. ຈ້າ ວາສະໜາຊະຕາເຮົາດີຂຶ້ນກັນແລ້ວປີນີ້. ຫາເງິນໃຫ້ໄດ້ເງິນ ຢ່າຂຶ້ນຫຼາຍໆເດີ ຢ່າຂຶ້ນຫຼາຍໆ. ຂຶ້ນຫຼາຍຄົນເນາະ. ຫາກບັ້ງໄຟເຮົານີ້ ຂຶ້ນຫຼາຍຄົນນີ້ມັນບໍ່ໄດ້ນະພີ່ນ້ອງ. ອ້າວ ຈູດແລ້ວພີ່ນ້ອງ. ຮະ? ຈູດ. ແນມເດີພີ່ນ້ອງເດີ ແນມ ບາດນີ້ເບິ່ງ ຈັບຕາຈ້ອງມອງຕາເບິ່ງ ມັນຊິຂຶ້ນ. ໂອ້ ຂຶ້ນ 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 ພີ່ນ້ອງ ຂຶ້ນ ຂຶ້ນ. ແນວໃດ ແນວໃດ ຄືງຽບແທ້? ຈະເປັນສາດໂດກວາສະໜາຊະຕາຂອງທ່ານບຸນເພັງ ຈະເປັນສາດວັນງາມເນາະພີ່ນ້ອງເນາະ. ມາພ້ອມກັນໄດ້ເດີ ທາງທ່ານບຸນເພັງເຮົາມາຈາກນະຄອນຫຼວງວຽງຈັນ ສ່ຽງໂຊກສ່ຽງວາສະໜາ. ສາວຜູ້ໄທກາລະສິນກໍມ່ວນແທ້. ບຸນເພັງເຮົາເນາະ. ຄົນງາມ ຄົນງາມ. ຄົນທີ່ຈັບຕາຈ້ອງຕາເບິ່ງ. ຈູດແລ້ວ ຈູດແລ້ວ. ວັນຊິຂຶ້ນ ວ່າວັນຊິລົງ ດວງວາສະໜາຂອງທ່ານ ຊິມາຈາກບ້ານພູຫີນເນາະ. ຫ້ວຍ ມັນຊ່າງບ້ຽວໄປບ້ຽວມາແລ້ວນະ. ຈີ້ກັນຢູ່ບັດນີ້ ຈັບຕາຈ້ອງມອງກະເບິ່ງທຳມະດາ. ໂອ້ຍ ຈະແມ່ນສາດດວງວາດສະໜາຂອງທ່ານຊິມາ ຂຶ້ນສຸດຍອດກັນເລີຍປີນີ້ ຊິມາເອີຍ. ເຊັດ ເຊັດ ເອົາ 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 ເຊັດ ໂອ້ ວາດສະໜາຊະຕາ ນ້ອງສາວເທບ ແຕກ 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 ໂອ້ ເມື່ອກີ້ນີ້ກໍມີບັ້ງໄຟແຕກບັ້ງໜຶ່ງ ທ່ານຜູ້ຊົມ. ແຕກເນາະ ມັນຈະເນາະ ບັ້ງໄຟເພິ່ນເຮັດເອົາເອງ ບັ້ງໄຟເຮັດເອົາເອງ ສຽງແຕກສູງ ສັບໃສ່ໄປໄດ້ສາມຂັ້ນ ສອງບັ້ງແລ້ວແຕກເນາະ. ສຸກີ້ນີ້ມີບັ້ງໜຶ່ງແຕກ ເຮົາບໍ່ທັນຊັອດເດັດຊ້ຳ ໂອ້ ເສຍດາຍເນາະ ເສຍດາຍ ບໍ່ທັນ ບໍ່ໄດ້ໃຫ້ ບໍ່ໄດ້ເບິ່ງໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ. ບັ້ງໄຟເພິ່ນເຮັດເອົາເອງ ຊາວບ້ານເພິ່ນເຮັດເນາະ ມີໂອກາດແຕກສູງ ເຂົ້າໃຈຢູ່ແລ້ວລະ ແຕ່ວ່າມີເຂົາເຈົ້າຊື້ມາອີກນະ ແຕ່ວ່າຜູ້ ບັ້ງໃຫຍ່ເດ້ ຜູ້ຈູດນີ້ກໍ ໂອ້ ໃຈກ້າຢູ່ ໃຈລອຍ ເພິ່ນເຄີຍຈູດ ແຕ່ມັນແຕກ ເມື່ອກີ້ມັນແຕກຄາຫ້າງ ບໍ່ເປັນຫຍັງເນາະ ອັນຕະລາຍເດ້. ວ່າແລ້ວເພິ່ນເຄີຍຈູດເນາະ ລໍເບິ່ງອີກກ່ອນ ເອົາ ລໍເບິ່ງກ່ອນ ລໍເບິ່ງກ່ອນ. ຈັບຕາຈ້ອງມອງຕາ ເອົາ ເອົາ ກຳລັງຈູດ ຈູດແລ້ວ ເອົາ ມິດສາວບອຍ ມິດສາວບອຍ. ຈັບຕາຈ້ອງມອງຕາເບິ່ງ ເສັງໂຊກເສັງວາດສະໜາ ເກັບກັນ ວາດສະໜາ ເສັງເງິນ ແຕກຢູ່ເທິງພຸ້ນ. ໂອ້ ເຂົ້າກາງບ້ານເດ້ ຕາຍແລ້ວ. ໂອ້ ຕາຢ້ານອີ່ຫຼີ. ເຂົ້າ ໂອ້ ຕາຢ້ານເລີຍ ມັນຕົກ ຂອບໃຈຫຼາຍເດີ ເສໂຊກເສວາດ ຄືຊິບໍ່ມີໃຜເປັນຫຍັງດອກ ມັນຕົກ ມັນແລ່ນເຂົ້າກາງວັດພີ້ນະ ບິນເຂົ້າກາງວັດແລ້ວ. ແຕກອີກແລ້ວ ຂອບໃຈຫຼາຍເດີ ຫຼັງທ່ານ ນອນເອົາມາຈາກ ມາຈາກນະຄອນໄກສອນ ແຕກ ແຕກດຸຂະໜາດ ໂອ້ຍ ຄັນບໍ່ແຕກຢູ່ຫ້າງກໍແຕກຢູ່ເທິງອັນອາກາດພຸ້ນ. ຈູດແລ້ວ ຈູດແລ້ວພໍ່ແມ່ພີ່ນ້ອງ ຈູດແລ້ວພໍ່ແມ່ພີ່ນ້ອງ. ມາລຸ້ນນຳກັນອີກ ມັນຊິຂຶ້ນບໍ່ ມັນຊິແຕກຄາຫ້າງ. ເພິ່ນບໍ່ໄດ້ຊັອດ ອັນບັ້ງໄຟກຳລັງຊິຈູດ ກຳລັງຊິຈີ້ກັນອີກ ຂອງທ່ານຄຳຫຼ້າ ແສງທອງ ໄດ້ມາບູຊາໄຟ ເສັງໂຊກເສັງວາດສະໜາ ໃນປີນີ້ ໃນມື້ນີ້ ເສັງໂຊກເສັງວາດສະໜາ ແລ້ວແຕ່ວາດສະໜາເດີ ໄປແລ້ວ. ເບິ່ງເດີພີ່ນ້ອງ ຈັບ ໂອ້ຍ ເຈົ້າແມ່ນສາດບ້ານເກີດນາງຄຳຫຼ້າເດີ ເສັງໂຊກເສັງວາດສະໜາ ຊະຕາ ເຈົ້າ ຈ້າ ຈັບ ບຸນທຳເອີຍ ໂຊກວາດສະໜາ ຊະຕາເຈົ້າປີນີ້ນີ້ ສົມດັ່ງມະໂນຫວັງເດີ ທາງທ່ານບຸນທຳ. ໂອ້ ຄົນກໍຫຼາຍຂະໜາດ. ຂອບອົກຂອບໃຈຫຼາຍໆ ຕາຈ້ອງມອງຕາເບິ່ງ ພີ່ນ້ອງ ຈັບຕາຈ້ອງມອງຕາເບິ່ງ ກຳລັງຈຸຈຸຈິຈິ. ໂອ້ຍ ຈັ່ງແມ່ນສາດວາດສະໜາຂອງທ່ານວິໄລ ຂອງນ້ອງສາວບຸງ ມາແລ້ວ ມາແລ້ວ ທາງຝັ່ງໄທ ຂອງນ້ອງສາວບຸງເຂົາ ພີ່ນ້ອງຈັບຕາຈ້ອງມອງຕາເບິ່ງ ບັ້ງໄຟຂອງທ່ານເຖົ້າແກ່ພອນ ໄດ້ເສັງໂຊກເສັງວາດສະໜາ ໄປ ຊະຕາ ຂຶ້ນບໍ່? ຂໍໃຫ້ວາດສະໜາຊະຕາຂອງທ່ານເຖົ້າແກ່ພອນ. ໂອ້ຍ ເຈົ້າແມ່ນຕາມວາດສະໜາ. ໂອເຄ ທ່ານຜູ້ຊົມເນາະ ເກັບພາບບັນຍາກາດໝົດທຸກຢ່າງ ບໍ່ວ່າຈະເປັນການແຫ່ ແຫ່ຫົດແຫ່ບວດເນາະ ການຕີຄ້ອງຕີກອງ ເປົ່າສະໄນ ຫຼືການຟ້ອນລຳປະເພນີຂອງຊົນເຜົ່າຜູ້ໄທກໍໄດ້ໃຫ້ເບິ່ງ ແລ້ວກໍການຈູດບັ້ງໄຟເນາະ ບັ້ງໄຟນີ້ເຮັດມາເອງຄືວ່າແຫຼະທ່ານຜູ້ຊົມເນາະ ກໍມີໂຕຂຶ້ນໂຕບໍ່ຂຶ້ນແດ່ ແລ້ວກໍມີແຕກຄາຫ້າງ ກໍມີແຕ່ເສຍດາຍ ບ່າວຈ່ອຍເກັບພາບຕົວນັ້ນບໍ່ທັນ ໂອ້ ເສຍດາຍເນາະທ່ານຜູ້ຊົມເນາະ. ໂອເຄ ນີ້ຄືວິຖີຂອງເຜົ່າຜູ້ໄທ ຝັ່ງລາວ ທ່ານຜູ້ຊົມເນາະ ບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດ. ພໍ່ຈ້ອຍຂໍຈົບຄລິບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ຈົບຄລິບນີ້ເຮົາຊິກັບເຊໂປນເລີຍເດີທ່ານຜູ້ຊົມ. ພຸ້ນແຫຼະ ໄປພໍ້ກັນຢູ່ເຊໂປນອີກເທື່ອໜຶ່ງເດີ. ຝາກກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈບ່າວຈ້ອຍແດ່ເດີ.